ສຳລັບຫຼຽນໃໝ່ມີຊື່ວ່າ Silver ເນາະທຸກຄົນເນາະ ຫຼືວ່າແທ່ງເງິນຫັ້ນແຫຼະເນາະ ເປັນຊັບສິນເນາະ ແທ່ງເງິນກັບແທ່ງຄຳ. ຄຳອັບເດດເຂົ້າມາແລ້ວເນາະ ເງິນກໍຕ້ອງຕາມມາ. ແຕ່ວ່າເບິ່ງທຸກຄົນເນາະ ຫາກະອັບເດດເຂົ້າມາມື້ນີ້ເນາະ. ສຳລັບເທັກນິກທີ່ຂ້ອຍເທຣດມີກຳໄລມື້ເຊົ້ານີ້ ຕາມສີຂອງແທ່ງທຽນລໍຖ້າເດີທຸກຄົນເດີເນາະ. ໃຫ້ທຸກຄົນເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເນາະ ບໍ່ແນະນຳໃຫ້ທຸກຄົນເທຣດຕາມໃດ໋. ຖ້າວ່າໃຜທີ່ຢາກຕາມແທ້ໆເນາະ ມີງົບມີຕົ້ນທຶນຢາກເທຣດຕາມແທ້ໆ ຕາມໄດ້ສວນໄດ້ທຸກຄົນເນາະ ແຕ່ວ່າຕ້ອງວິເຄາະໄປນຳກັນເນາະ ຕ້ອງວິເຄາະໄປນຳກັນເນາະ ບໍລິຫານຄວາມສ່ຽງໃຫ້ດີໆເນາະ. ຕົວນີ້ສຳຄັນຫຼາຍ. ມາ ຈັ່ງໃດກໍມາເບິ່ງນຳກັນເນາະ ວ່າຂ້ອຍຈະມີກຳໄລບໍ່ ຫຼືວ່າຈະຂາດທຶນ ຈາກກຣາຟຕົວໃໝ່ເນາະ ຈາກຫຼຽນຕົວໃໝ່ Silver ເດີທຸກຄົນເດີ. ບໍ່ແມ່ນຫຼຽນແລ້ວເນາະ ເປັນຊັບສິນແລ້ວເນາະ ມັນບໍ່ແມ່ນຄຣິບໂຕເນາະ. ເຫັນວ່າມັນຈະມີທ່າຢູ່ນີ້ເນາະ ເອົາ Commodity Commodity ເນາະ. ໂອເຄ ມາ ໂອ້ ຫຼັກໆເຮົາກໍເບິ່ງແນວໂນ້ມທຸກຄົນເນາະ ຖ້າເປັນແນວໂນ້ມຂາລົງຕາມຂາຍ ເປັນແນວໂນ້ມຂາຂຶ້ນຕາມຊື້ເນາະ. ໂອເຄທຸກຄົນເນາະ ຕົ້ນທຶນ 400 ຫຼຽນເນາະ ເອົາກຳໄລ 10% ຂອງຕົ້ນທຶນ ຫຼືວ່າປະມານ 40 ຫຼຽນເນາະ. ມາເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່. ປໍ ສະວິງແຮງແທ້. ມາທຸກຄົນເນາະ ອໍເດີແລກຂ້ອຍຈະໄປ 10 ຫຼຽນນີ້ແຫຼະເນາະ ຄ່ອຍຄູນເງິນເອົາຈັກສີ່ຫ້າໄມ້ເນາະ. ມາ ສຳລັບມືໃໝ່ ເອົາເງິນເດໂມອອກມາຝຶກເທຣດນຳກັນກໍໄດ້ເດີ. ໂອເຄ ມາ ໂອ້ ທຸກຄົນເນາະ ເບິ່ງເອົາເດີ ຕົວນີ້ນີ້ມັນຕ້ອງວັດໃຈກັນສັກຕັ້ງເນາະ. ອໍເດີນີ້ເປັນແທ່ງທຽນແດງເດີທຸກຄົນເດີ ຕາມຂາຍເດີ. ມາ ອໍເດີແລກຂ້ອຍຕາມຂາຍເລີຍ ອໍເດີແລກຂ້ອຍຕາມຂາຍເລີຍທຸກຄົນເນາະ. ມັນສະວິງແຮງຫຼາຍເດ້ເນາະ ສະຫຼ້າໃຈບໍ່ໄດ້ເນາະ. ມາ ໂອ້ ລົງມາງາມເລີຍທຸກຄົນ ອໍເດີແລກງາມເລີຍ ຄ່ອນຂ້າງທີ່ຈະຍາວເລີຍເນາະ. ມາເບິ່ງເອົາເນາະວ່າຈະເປັນຈັ່ງໃດ ມີກຳໄລບໍ່ ມື້ສຸດທ້າຍຂອງເດືອນ. ມາ ຮອບນີ້ທຸກຄົນເນາະ ຈັ່ງໃດລູກ ຈັ່ງໃດ. ໂອ້ ແດງງາມໆເນາະ. ໂອ້ ຕີລັງກາວິນເລີຍ ອໍເດີແລກ. ມາທຸກຄົນເນາະ ເຂົ້າທາງເນາະ ເຂົ້າທາງ. ມາເບິ່ງນຳກັນເນາະ ມື້ນີ້ຂ້ອຍກະສັງເກດເນາະ ເຂົ້າໄປເບິ່ງເນາະ ຫຼາຍໆຊ່ວງເນາະ ມັນກະສະວິງແຮງເດ້ ຍອມຮັບວ່າສະວິງແຮງເນາະ ສຳລັບແທ່ງເງິນນີ້ເນາະ. ມາ ປັບເງິນໄປຕໍ່ ດຽວມາເບິ່ງນຳກັນ. ໂອເຄ ຄົນເນາະ ມາເບິ່ງໃນກັນຕອນທ້າຍ ຖ້າແທ່ງນີ້ເປັນແດງເດີທຸກຄົນ ຂ້ອຍຈະຂາຍເດີ. ເອົ້າ ຂຶ້ນໄປຂຽວຊ້ຳ. ໂອ້ ທຸກຄົນເນາະ ອໍເດີນີ້ປົກກະຕິຂ້ອຍຈະລໍຖ້າເບິ່ງແທ່ງທຽນລໍຖ້າເນາະ ແທ່ງທຽນລໍຖ້າ ມັນເປັນແດງເນາະ ຕາມຂາຍເລີຍ ແຕ່ວ່າມັນກະຂຶ້ນຂຽວໄປຕອນທ້າຍ. ມາລຸ້ນມານຳກັນທຸກຄົນເນາະ ແນວໂນ້ມກໍຍັງເປັນຂາລົງເນາະ ເຫັນບໍ່ ອິນດິເຄເຕີຕົວນັ້ນກໍຍັງຂະໜານກັນລົງມາເນາະ. ເປັນແນວໂນ້ມຂາລົງຈັ່ງຊີ້ ເຮົາກໍຕາມເທຣນລະເນາະ ສວນເທຣນບໍ່ຄືສວນຢາງເດ້ທຸກຄົນເນາະ. ມາ ໂອເຄ ງາມຫຼາຍລູກ ງາມຫຼາຍ ນິ່ງໄວ້ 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 ປຶບ ໂອເຄ ສອງອໍເດີແລກ ແຮກໝານ ຄືໆແລ້ວທຸກຄົນເນາະ ຄືໆແລ້ວ. ມາ ກຳໄລ 19 ຫຼຽນເນາະ ໄປອໍເດີລະ 10 ຫຼຽນເດີ ເບົາໆເດີທຸກຄົນເດີ. ມື້ນີ້ເອົາກຳໄລມາເທຣດຕໍ່. ມາ ຈຳນວນເງິນນ້ອຍເງິນຫຼາຍບໍ່ສຳຄັນເນາະ ຢູ່ທີ່ວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາກໍເອົາມາເທົ່ານັ້ນທຸກຄົນເນາະ. ໂອເຄ ທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ອໍເດີນີ້ຈັດຊື້ເລີຍເນາະ ຈັດຊື້ເລີຍ. ອຸ້ຍ ບໍ່ໄດ້ຕິ ສາເຫດທີ່ວ່າຊື້ທຸກຄົນເນາະ ອໍເດີນີ້ນີ້ເຫັນວ່າແທ່ງທຽນມັນນ້ອຍເນາະ ມັນເປັນແທ່ງທຽນຂຽວໂດຈິເນາະ ມັນມີໂອກາດເນາະ ມີໂອກາດຂຶ້ນໄປໄດ້ເນາະ ແຮງຊື້ເລີ່ມເຂົ້າມາແລ້ວເນາະ ແຕ່ກໍຄືເວົ້າເນາະ ສະວິງແຮງຕອນນີ້ ຂຶ້ນໄປຕິລູກ ຂຶ້ນໄປຕິ. ໂອ້ ລົງມາຄ່ອນຂ້າງທີ່ຈະຈ້ຳແລ້ວເນາະ ລົງມານີ້ ໄດ້ບໍ່? ຈວດບໍ່? ໂອ້ ບໍ່ໜ້າສວນເທຣດເລີຍທຸກຄົນເນາະ. ໂອ້ຍ ຍັງຂຶ້ນບໍ່ໄດ້ທຸກຄົນເນາະ ຍັງຂຶ້ນບໍ່ໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ອຸ້ຍ ສະວິງແຮງເດີທຸກຄົນເດີ ກ້ຳກຶ່ງເນາະ ມື້ກີ້ນີ້ແທ່ງທຽນນ້ອຍເກີນໄປ. ໂອເຄ ບໍ່ເປັນຫຍັງ ຄູນເງິນໄປຕໍ່ເນາະ. ໂອ້ ວ່າຊິເອົາຈັກຫ້າໄມ້ຕິດຊັ້ນດອກ. ມາທຸກຄົນເນາະ ອໍເດີນີ້ເດີ ຂາຍບາດໜຶ່ງມາ ແທ່ງທຽນມັນຍັງແບບຈົ່ງໄສ້ໄວ້ຍາວເນາະ ຕາມຂາຍອີກກ່ອນບາດໜຶ່ງ. ອ້າວ ເບົາຈົ່ງໄສ້ ຈົ່ງໄສ້ຍາວລະ ຈວດຂຶ້ນໄປ ເນາະ ຈວດລົງມາເລີຍເນາະ. ມາລຸ້ນໄປນຳກັນທຸກຄົນເນາະ ແນວໂນ້ມຍັງເປັນຂາລົງທີ່ແບບ ໂອ້ ເປັນຕາຢ້ານຫຼາຍເນາະ ມັນລົງມາເນາະ. ມາລຸ້ນໄປນຳກັນວ່າມັນຊິລົງມາແດງຕໍ່ອີກໄດ້ບໍ່ ມັນທະລຸຖານແນວຮັບຕົວເກົ່າເນາະ. ມີໂອກາດ ມີໂອກາດ ສັງເກດແນວໂນ້ມລວມໆ ທຸກຄົນເນາະ ສັງເກດເບິ່ງແນວໂນ້ມລວມໆ. ຈັ່ງໃດ ອໍເດີນີ້ລົງມາແດງໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ ສອງອໍເດີ. ອຸ້ຍ ຂຶ້ນໄປພັກໂຕ. ຈັ່ງຊີ້ແຫຼະທຸກຄົນເນາະ ເຂົ້າອໍເດີແບບຊື້ແດ່ຂາຍແດ່ນີ້ ບໍ່ຄ່ອຍເວີກເນາະ. ຊື້ກໍຕ້ອງຊື້ຢ່າງດຽວ ຂາຍກໍຕ້ອງຂາຍຢ່າງດຽວນີ້ເວີກກວ່າເນາະ. ມາ ບໍ່ເປັນຫຍັງ ອໍເດີທີສາມ ລໍຈັງຫວະດີໆ. ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ຕາມຊື້ເດີ. ເອົ້າ ມາ ອໍເດີນີ້ນີ້ໝັ້ນໃຈລະວ່າມັນຊິຂຶ້ນຂຽວໄດ້ເນາະ. ມາລຸ້ນນຳກັນເດີ ອໍເດີນີ້ມີໂອກາດສະຫຼັບຂຽວໄດ້ເນາະ. ຂຶ້ນໄປງາມໆແລ້ວຕອນນີ້ ເພາະວ່າເບິ່ງຈາກ MACD ເລີ່ມໂກ່ງແລ້ວເນາະ ເລີ່ມຫ່າງແລ້ວ ເລີ່ມປັບແລ້ວເນາະ. ເລີ່ມປັບໂຕເນາະທຸກຄົນເນາະ ເລີ່ມປັບໂຕ ແລ້ວກະແທ່ງທຽນຂຽວໂຕນີ້ມາສະຫຼັບອີກ. ມາ ຈັ່ງໃດກໍຕ້ອງສະຫຼັບຂຶ້ນໄປຂຽວໄດ້ ອໍເດີນີ້ເນາະ. ຈັ່ງໃດກໍຕ້ອງປິດຂຽວງາມໆໃຫ້ເຮົາໄດ້. ຊັ້ນລະບໍ່ເນາະ. ໄປກັນຕໍ່ທຸກຄົນເນາະ. ການບໍລິຫານທຶນສຳຄັນເດີທຸກຄົນເດີເນາະ. ອິນເຕີເນັດກໍຢາກຊ້າໜ້ອຍໜຶ່ງ 10 20 40 ໂອເຄ. ຖ້າເຮົາມີງົບນ້ອຍທຸກຄົນເນາະ ເຮົາໄປ 1 ຫຼຽນ 2 ຫຼຽນ 4 ຫຼຽນ ແບບນີ້ກໍໂອເຄເນາະ. ມາເບິ່ງນຳກັນທຸກຄົນເນາະ ມາເບິ່ງແທ່ງທຽນລໍຖ້າໂຕນີ້ເດີ. ເບິ່ງຈາກ MACD ນີ້ເລີ່ມແລ້ວເນາະ. ໂອເຄ ກັບມາເດີນເງິນ 10 ອໍເດີນີ້ຕາມຊື້ບາດນີ້. ມາ ທຸກຄົນເນາະ ເລີ່ມຕາມຊື້ແລ້ວເດີບາດນີ້ເດີ. ເບິ່ງຈາກ MACD ເລີ່ມລະເນາະ ເລີ່ມໂກ່ງແລ້ວ ເລີ່ມໂກ່ງແລ້ວ. ອິນດິເຄເຕີໂຕນີ້ເລີ່ມຫ່າງອອກຈາກກັນແລ້ວເນາະ. ມາ ມີໂອກາດທີ່ຈະປັບໂຕເປັນເທຣນຂາຂຶ້ນໄດ້ ຕາມຊື້ງາມໆ ອໍເດີນີ້. ກໍຈັ່ງຊັ້ນລະບໍ່. ມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີນີ້ນີ້ ປະ ຈັ່ງໃດກໍຕ້ອງປິດຂຽວງາມເຮົາໄດ້ລະ. ສັງເກດເບິ່ງເທຣນມັນດີໆທຸກຄົນເນາະ. ອິນດິເຄເຕີໂຕນີ້ຫ່າງອອກຈາກກັນແລ້ວ ມັນລົງມາໄລຍະໜຶ່ງແລ້ວເນາະ. ໂອເຄ ນິ່ງໄວ້. ນີ້ ສອງອໍເດີແລກ ເອີຍ ບໍ່ແມ່ນ ສອງອໍເດີແລກ ເອີຍ ສອງອໍເດີທີ່ວ່າເລີ່ມທີ່ຈະເອົາຫ້າໄມ້ຕິດທຸກຄົນເນາະ. ມີໂອກາດເປັນຫ້າໄມ້ຕິດໄດ້ເນາະ. ມາ ໃຊ້ຄຳວ່າມີໂອກາດເດີທຸກຄົນເດີ. ແຕ່ຫຼັກໆເຮົາກໍບໍລິຫານຕົ້ນທຶນເນາະ. ມາ ເອົາຈັກຫ້າໄມ້ຕິດເບິ່ງດູ. ໂອ້ ລົງມາແດງເນາະ ແດງພັກໂຕ. ໂອເຄ ຊື້ເດີທຸກຄົນເດີ. ມາ ມັນຈະມາຂຽວຫ້າໄມ້ຕິດໃຫ້ເຮົາໄດ້ບໍ່? ຕອນນີ້ນີ້ຂຽວມາແລ້ວໜຶ່ງ ອຸ້ຍ ນັບຈາກແທ່ງນີ້ນີ້ມັນກໍເປັນຂຽວເນາະ. ມາ ມີໂອກາດເປັນໄປໄດ້ເນາະ. ອໍເດີທີສາມຈະມາບໍ່? ເບິ່ງຈາກ MACD ນີ້ງາມຫຼາຍເນາະ ງາມຫຼາຍ ໂຄດງາມເລີຍແຫຼະເນາະ. ມາ ອໍເດີນີ້ ອໍເດີນີ້ນີ້ປິດຂຽວງາມໆເນາະ. ອໍເດີຕໍ່ໄປແທ່ງທຽນລໍຖ້າເປັນແດງເນາະ ແລະ ອໍເດີຕໍ່ໄປເຮົາຕາມຊື້ອີກ. ອໍເດີ ໂອ້ ງາມໆເນາະ ມີໂອກາດຫ້າໄມ້ຕິດໄດ້ທຸກຄົນເນາະ. ມາ ມາລຸ້ນມານຳກັນ. ນີ້ ໄມ້ທີສາມມາແລ້ວທຸກຄົນເນາະ ໄມ້ທີສາມມາແລ້ວເນາະ ໄມ້ທີສາມມາແລ້ວ. ດຽວມື້ນີ້ເຮົາມາ ຊິໄດ້ເປີດກ່ອງຂວັນຫ້າໄມ້ຕິດບໍ່ເນາະ. ມາ ດຽວມາລຸ້ນມານຳກັນທຸກຄົນເນາະ ເພາະວ່າໄປອໍເດີລະ 10 ຫຼຽນເດ້. ເຫັນບໍ່? ອໍເດີນີ້ລົງມາພັກຕົວແດງລູກ. ອໍເດີນີ້ລົງມາພັກຕົວແດງປຶບນີ້ ໝັ້ນໃຈເລີຍເນາະ. ໂອເຄທຸກຄົນເນາະ ອໍເດີນີ້ຕາມທີ່ຂ້ອຍວິເຄາະໄວ້ເນາະ ຕາມຊື້ເລີຍ. ຕາມຊື້ເລີຍ. ອຸ້ຍ ເກືອບກົດບໍ່ອອກທຸກຄົນເນາະ ເກືອບກົດບໍ່ອອກເນາະ. ອໍເດີນີ້ຈັ່ງໃດກໍຂຽວທຸກຄົນເນາະ ໝັ້ນໃຈສຸດ. ຂ້ອຍວິເຄາະໄປລ່ວງໜ້າແບບສອງສາມອໍເດີເລີຍ ຂ້ອຍເຫັນເລີຍນະເນາະ ສອງສາມອໍເດີ ເຫັນບໍ່? ອໍເດີນີ້ຂ້ອຍວ່າຂຶ້ນມາຂຽວປຶບເນາະ ອໍເດີນີ້ພັກຕົວແດງປຶບເນາະ ຕາມວິເຄາະເລີຍ. ອໍເດີນີ້ຂຶ້ນມາຂຽວ ງາມໆເນາະ ແລະ ແທ່ງທຽນລໍຖ້າຕໍ່ໄປເດີທຸກຄົນເດີ ແທ່ງທຽນລໍຖ້າຕໍ່ໄປເປັນແດງປຶບນີ້ ເຮົາຊື້ເລີຍເນາະ ເຮົາຊື້ເລີຍ. ເອົ້າ ໂອ້ ກຳລັງຂີ້ໂມ້ທຸກຄົນເນາະ. ໂອ້ຍ ວິເຄາະໄວ້ລ່ວງໜ້າສອງສາມອໍເດີວ່າຊັ້ນ ລົງມາໜຶ່ງວິສຸດທ້າຍ. ສຸດທ້າຍແຫກໂຄ້ງຊ້ຳຈານ. ໂອ້ ແຫກໂຄ້ງເລີຍ ກຳລັງຂີ້ໂມ້ໄວ້ດີໆເນາະ. ປາດໂທ້ ມັນຢາກເກີນຕິບໍ່ທຸກຄົນເນາະ. ໂອ້ຍ ລົງມາແດງໜຶ່ງວິສຸດທ້າຍ. ຜ່ານກ່ອນ ອໍເດີ ຜ່ານກ່ອນທຸກຄົນເນາະ ຜ່ານກ່ອນ ລໍຖ້າແປັບໜຶ່ງ. ໂອ້ ເປົ້າໝາຍຂອງເຮົາ ຫ້າໄມ້ຕິດບໍ່ໄດ້ຊ້ຳ. ໂອ້ໂຫ ມັນ ທຸກຄົນເນາະ ເຈັບໃຈ ເຈັບໃຈ ລົງມາແດງເສີຍເນາະ. ປົກກະຕິວ່າຕັ້ງເດັກກະຂຽວລະ ອໍເດີມື້ກີ້ນີ້ເນາະ. ໂອ້ຍ ເສຍດາຍເດ້ ເສຍຄວາມຮູ້ສຶກທຸກຄົນເນາະ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ກຳໄລມາລະ. ໂອເຄ ເບົາໆ ທຸກຄົນເນາະ. ມາ ໂອ້ຍ ຊິໄດ້ຫ້າໄມ້ຕິດກໍບໍ່ໄດ້ຊ້ຳເນາະ. ເຫັນບໍ່ທຸກຄົນເນາະ ຕາມຊື້ເລີຍ ຄືທີ່ຂ້ອຍເວົ້ານະ. ນີ້ກໍຂຽວອີກ. ໂອ້ຍ ເສຍດາຍ ເສຍຄວາມຮູ້ສຶກທຸກຄົນເນາະ. ມາ ໄປກັນຕໍ່ເນາະ ໄປກັນຕໍ່. ເອົາກຳໄລຈັກ 20% ຊະເນາະ. ເອົາຈັກປະມານ 80 ຫຼຽນ. ຕອນນີ້ໄດ້ແລ້ວ 36 ເນາະ. ກຳໄລ 10% ນີ້ ເຮົາໄດ້ແລ້ວເນາະ ແຕ່ວ່າເຮົາຢາກໄປຕໍ່ເດ້. ຄູນກັນ. ອໍເດີນີ້ພັກໂຕແດງປຶບ ໂອເຄ ຕາມຊື້ເດີ ຕາມຊື້ເດີທຸກຄົນເດີ. ລົງມາພັກໂຕແດງລະ ເຫັນບໍ່? ພັກໂຕແດງປຶບເນາະ ອິນດິເຄເຕີໂຕນີ້ເລີ່ມຕັດຂຶ້ນໄປແລ້ວ. ອໍເດີນີ້ຈວດເລີຍ ຈວດເລີຍ ຈັ່ງໃດກະຂຽວເນາະ ຈັ່ງໃດກະຂຽວ ອໍເດີນີ້ທຸກຄົນເນາະ. ຖ້າມັນລົງມາ 1 ວິສຸດທ້າຍນີ້ ເຮົາປິດມີດຕິ້ງໜີເລີຍ ເຮົາບໍ່ເທຣດລະ. ໂອ້ ໂຄດໝັ້ນໃຈເລີຍທຸກຄົນເນາະ. ໂອ້ ອໍເດີກ່ອນໜ້າຫັ້ນນີ້ ໂອ້ຍ ຂີ້ໂມ້ໄວ້ຫຼາຍໂພດທຸກຄົນເນາະ. 1 ວິສຸດທ້າຍແລ້ວມັນລົງມາເນາະ ຫັກໜ້າກັນເລີຍເນາະ ຫັກປາກກາຊຽນເນາະ. ບໍ່ໄດ້ ອໍເດີນີ້ຈັ່ງໃດກະຂຽວ ນີ້ ທຸກຄົນເນາະ. ເສຍດາຍ ເສຍດາຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ແຫຼະທຸກຄົນເນາະ ມັນບໍ່ມີຄຳວ່າ 100% ເນາະ. ທຸກຢ່າງມັນຢູ່ບົນພື້ນຖານການວິເຄາະ. ເຖິງວ່າຊິໝັ້ນໃຈສ່ຳໃດກໍຢ່າເນາະ ເນາະ ຖ້າວ່າໝັ້ນໃຈແທ້ໆເນາະ ຈັ່ງໃດກໍວິນນີ້ ຂາຍໄຮ່ຂາຍນາມາທຸ່ມໃສ່ເລີຍເນາະ. ອັນນີ້ບໍ່ແມ່ນທຸກຄົນເນາະ ໝັ້ນໃຈສ່ຳໃດກໍຕ້ອງບໍລິຫານຕົ້ນທຶນເຊຟໆໄວ້ກ່ອນ. ອໍເດີນີ້ຕາມຊື້ທຸກຄົນເນາະ ຕາມຊື້ເລີຍ ອໍເດີນີ້. ເຫັນບໍ່ ອິນດິເຄເຕີໂຕນີ້ຕັດຂຶ້ນໄປແລ້ວ. ຈັ່ງໃດກໍຂຽວ ອໍເດີນີ້ຈວດເລີຍ ຈວດເລີຍເນາະ. ມາເບິ່ງນຳກັນ ອໍເດີນີ້ຈວດເລີຍ ຈັ່ງໃດກໍຈວດ ຂຽວຢ່າງດຽວເນາະ ຂຽວຢ່າງດຽວໂຊນນີ້ເນາະ. ຫຼັງຈາກທີ່ມັນຂຶ້ນມາຮອດໂຊນນີ້ເນາະ ຮອດລາຄານີ້ແຫຼະ ມັນຈະເລີ່ມມີແດງເດີທຸກຄົນເດີ. ແຕ່ວ່າຕອນຊ່ວງນີ້ນີ້ ໂອ້ຍ ໝັ້ນໃຈ ຈັ່ງໃດກໍຂຽວເນາະ ຈັ່ງໃດກໍຂຽວນະເນາະ. ອໍເດີນີ້ກໍຂຽວ ເຫັນບໍ່? ອໍເດີນີ້ກໍຂຽວ ອໍເດີນີ້ກໍຂຽວ. ມັນແດງແຕ່ໄມ້ດຽວນີ້ແຫຼະ ໄມ້ 1 ວິສຸດທ້າຍນີ້ແຫຼະນະ. ໂອ້ຍ ຄັນແມ່ນນັ້ນນີ້ຂຽວ ຂຽວງາມເລີຍທຸກຄົນເນາະ ຂຽວ. ນີ້ແຫຼະຂໍ້ດີຂອງການທີ່ເຮົາຈັບຈຸດເນາະ ກັບເປັນເທຣນໄດ້ເນາະ. ເຫັນບໍ່? ລູກສອນທີ່ຂ້ອຍຊີ້ໄວ້ຢູ່ໃນອິນດິເຄເຕີຂອງ MACD ເນາະ ຕົວນີ້ Moving Average Double ທຸກຄົນເນາະ. ມາ ອໍເດີນີ້ທຸກຄົນ ຖ້າມັນລົງມາພັກຕົວແດງຍາວນີ້ ກຽມເລີຍເນາະ ກຽມຂາຍໄຮ່ຂາຍນາເລີຍ. ບໍ່ຢອກເດີທຸກຄົນເນາະ ຕາມຊື້ເດີ. ຕາມຊື້ເລີຍ ອໍເດີນີ້ພັກໂຕຂຽວຕໍ່ ຈັ່ງໃດກໍຂຽວ ອໍເດີນີ້ ໝັ້ນໃຈ. ເອີຍ ບໍ່ວ່າທີ່ມີຄົນໄປຂາຍໄຮ່ຂາຍນາ ຄືຂ້ອຍແນະນຳນີ້ບໍ່ເອົາເດ້ທຸກຄົນ. ຫ້າມ all in ເນາະ ຫ້າມ all in ຫ້າມໝົດໜ້າຕັກ. ຊິໝັ້ນໃຈສ່ຳໃດກໍຫ້າມ all in ເນາະ. ກໍຄືວ່າທຸກຄົນເນາະ ສະໄຕການເທຣດ ສະໄຕການວິເຄາະກຣາຟຂອງຂ້ອຍແບບນີ້ເນາະ ເຮົາຊິເຮັດຈັ່ງໃດໃຫ້ຕົວເອງບໍ່ຊີຣຽສ ເຮັດຈັ່ງໃດໃຫ້ຕົວເອງວິເຄາະກຣາຟງ່າຍເນາະ. ວ່າເລື່ອງອາລົມຄວາມຮູ້ສຶກ ມັນມີຜົນ ມັນມີຜົນຕໍ່ການຕັດສິນໃຈຂອງເຮົາໃນການກົດອອກອໍເດີທຸກຄົນເນາະ. ຖ້າເຮົາອາລົມດີ ສະໝອງເຮົາຈະປອດໂປ່ງ ເຮົາຈະວິເຄາະກຣາຟໄດ້ງ່າຍເນາະ. ອັນນີ້ຄືເຄັດລັບທີ່ບໍ່ລັບຂອງຂ້ອຍເນາະ. ແຕ່ກ່ອນນີ້ມັນເຄີຍເປັນເຄັດລັບ ແຕ່ມື້ນີ້ຂ້ອຍມາເຜີຍແຜ່ແລ້ວ ມັນກໍເລີຍບໍ່ເປັນເຄັດລັບອີກຕໍ່ໄປທຸກຄົນເນາະ. ອໍເດີນີ້ໝັ້ນໃຈສຸດ ຕາມຊື້ ຊື້ຈົນລວຍມື້ນີ້ເນາະ. ມາ ທຸກຄົນເນາະ ເຄັດລັບກໍໄດ້ບອກໄປແລ້ວ ມັນກໍເລີຍບໍ່ລັບອີກຕໍ່ໄປ. ມາເບິ່ງນຳກັນບາດນີ້ ວ່າມັນຊິຂຶ້ນໄດ້ບໍ່. ໂອ້ ອໍເດີນີ້ທຸກຄົນເນາະ ເບິ່ງຈາກວອລຸ່ມເດີທຸກຄົນເດີ ເບິ່ງຈາກວອລຸ່ມຂອງ MACD ນີ້ ເລີ່ມລະເນາະ ເລີ່ມລະ ໃຊ້ຄຳວ່າເລີ່ມເນາະ ເລີ່ມມີແຮງຂາຍ. ມາ ສາມໄມ້ຕິດລະ ມັນຊິບໍ່ໄດ້ຫ້າໄມ້ຕິດແທ້ບໍ່ມື້ນີ້? ເອົາແຫຼະ ທຸກຄົນມາຄືນິ່ງແທ້. ໂອ້ ບໍ່ໄດ້ທຸກຄົນເນາະ ບໍ່ໄດ້ເນາະ ໄດ້ແຕ່ສາມໄມ້ເນາະ. ໂອ້ ສາມໄມ້ລະພາດ. ມາ ທຸກຄົນເນາະ ອໍເດີນີ້ ອີກໄມ້ໜຶ່ງເນາະ ເຮົາໜ້າຈະໄດ້ຕາມເປົ້າແລ້ວເນາະ. ໂອ້ ເທຣດໄປເທຣດມາ ມີກຳໄລເນາະ ເທຣດໄປເທຣດມາກໍມີກຳໄລ. ຢ່າມັນເນາະ ອັດຕາຊະນະສູງຢູ່ ກຳໄລກໍງາມໆ. ອໍເດີນີ້ທຸກຄົນເນາະ ຖ້າວ່າແທ່ງນີ້ລົງມາແດງນີ້ ຂາຍໄຮ່ຂາຍນາຄືວ່າເນາະ ແຕ່ເຮົາຈະກົດຊື້ເດີ ຊື້ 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 ຊື້. ອ້າວ ຂຶ້ນໄປຂຽວຕອນທ້າຍເນາະ. ມາ ອໍເດີນີ້ ມາເບິ່ງນຳກັນທຸກຄົນເນາະ ຖ້າວ່າມັນເປັນສອງແທ່ງທຽນຂຽວເດີ ເອີຍ ທຸຍ ເວົ້າຜິດທຸກຄົນເນາະ ຖ້າມັນລົງມາສອງແທ່ງທຽນແດງເດີ ສອງແທ່ງທຽນແດງນີ້ ເຮົາໝັ້ນໃຈເລີຍເນາະ ວ່າມັນຈະຂຶ້ນຂຽວຕໍ່ໄດ້ເນາະ. ອໍເດີນີ້ມັນຂຶ້ນຂຽວຕອນທ້າຍເນາະ ມາເບິ່ງນຳກັນ ແຕ່ກໍຍັງເຊື່ອໝັ້ນຢູ່ ຈວດຖະແມ ຖ້າຈວດອໍເດີນີ້ ເຮົາມີໂອກາດໄດ້ຕາມເປົ້າເດ້ເນາະ. ຈັ່ງໃດລູກ ຈວດບໍ່? ເອົາ ທຸກຄົນມາເປົ້າໃສ່ກັນແມ ຈວດລູກ ຈວດ. ເວລາເບິດແລ້ວຈັ່ງຂຶ້ນໄປ. ໂອ້ ທຸກຄົນເນາະ ດີດປຶບຂຶ້ນໄປ ເວລາເບິດແລ້ວ. ໂອເຄ ເລີ່ມໄຊເວແລ້ວທຸກຄົນເນາະ ໂອ້ຍ ເລີ່ມໄຊເວແລ້ວເນາະ. ມາ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກໍບໍລິຫານຕົ້ນທຶນດີໆເນາະ. ໂອ້ ເລກ 4 ງາມແທ້ວະ. ມາ ອໍເດີນີ້ 40 ໄປ 44 ເລີຍ. ອໍເດີນີ້ທຸກຄົນເນາະ ໝັ້ນໃຈສຸດຜ່ານກ່ອນເດີ ວ່າເຮົາຈະຜ່ານເນາະ ໝັ້ນໃຈສຸດວ່າເຮົາຈະຜ່ານ ອໍເດີນີ້ ເວົ້າບໍ່ສຸດທຸກຄົນເນາະ. ມາ ດຽວເຮົາລໍຖ້າຈັງຫວະດີໆກ່ອນເນາະ ເພາະວ່າໂຊນນີ້ມັນເປັນໂຊນທີ່ ຂ້ອຍຄິດວ່າ ແຮງຊື້ແຮງຂາຍກ້ຳກຶ່ງຢູ່ເນາະ ນະ ແຕ່ວ່າມັກຊື້ຫຼາຍກວ່າເນາະ. ຖ້າໄປນີ້ຂ້ອຍຈະຕາມຊື້ໃຫ້ສຸດເນາະ ເພາະວ່າຫຍັງ ມັນຍັງເປັນແນວໂນ້ມຂາຂຶ້ນເນາະ ເບິ່ງຈາກອິນດິເຄເຕີໂຕນີ້ເນາະ. ແຕ່ວ່າຊ່ວງນີ້ມັນເປັນຊ່ວງໄຊເວສະຫຼັບເນເນາະ ເຮົາຕາມໄມ້ທີໜຶ່ງບໍ່ວິນ ເຮົາກໍຕ້ອງໄດ້ຕາມເນາະ ຕາມ ຕາມ ຕາມ. ໂອເຄ ລົງມາແດງສາມໄມ້ລະ ມາ ທຸກຄົນເນາະ ມາເບິ່ງນຳກັນເດີ ອໍເດີນີ້ MACD ນີ້ເລີ່ມລະເນາະ ເລີ່ມກົງລະ. ໂອເຄ ອີກໄມ້ໜຶ່ງ ອີກໄມ້ໜຶ່ງ ອີກໄມ້ໜຶ່ງຕາມເປົ້າເນາະ. ໂອເຄ ມາ ດຽວມາລຸ້ນມານຳກັນ. ຢ່າອໍອິນເດ້ທຸກຄົນເນາະ ຢ່າຂາຍໄຮ່ຂາຍນາຄືຂ້ອຍວ່າເດ້ເນາະ ຕ້ອງບໍລິຫານຕົ້ນທຶນດີໆເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ນີ້ ຕາມເລີຍ ຕາມຊື້ເລີຍ ອໍເດີນີ້ຕາມຊື້ເລີຍ ຕາມຊື້ ຊື້ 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 ຊື້. ໂອ້ຍ ຊື້ຢ່າງດຽວ ອໍເດີນີ້ ມາ. ຕອນນີ້ນີ້ເບິ່ງຈາກແທ່ງທຽນທຸກຄົນເນາະ ທີ່ມັນສະຫຼັບມາເນາະ ແດງມາໜຶ່ງ ສອງ ສາມໄມ້ລະ ໂອ້ ໄມ້ນີ້ນີ້ ຈັ່ງໃດກໍຂຽວ ເອີ້ນໄດ້ວ່າອໍເດີທຳມາຫາກິນເລີຍເນາະ ຈັ່ງໃດກໍຂຽວ ອໍເດີນີ້ ບໍ່ວ່າ ບໍ່ຟ້າວຕື່ນທຸກຄົນເນາະ ມັນລົງມາຢອກຊື່ໆ ຈັ່ງໃດກໍຂຽວລະ ອໍເດີນີ້ ຈັ່ງໃດກໍຂຽວ ໝັ້ນໃຈເລີຍ ຂຽວ 1 ວິລຸກ ປຶບ. ເອົາແຫຼະທຸກຄົນເນາະ ມັນຄາອີ່ຫຍັງວະ? ໂອ້ ດຽວຊູມເບິ່ງກ່ອນ ຊູມເບິ່ງກ່ອນ. ໂອ້ຍ ເອົາໄປເອົາມາລະ ກຳໄລຫາຍວັບເລີຍທຸກຄົນເນາະ. ໂອ້ຍ ມັນກະນິ່ງໂພດເນາະ ເຫັນບໍ່? ແທ່ງທຽນກະ ໂອ້ ບໍ່ໄປເລີຍ. ໂອເຄທຸກຄົນເນາະ ຄູນເງິນໄມ້ທີສີ່ເດີ ອໍເດີນີ້ ຕາມຊື້ອີກເດີ ຕາມຊື້ອີກເດີ ຕາມຊື້ອີກໄມ້ທີສີ່ເນາະ. ມາ 90 ຫຼຽນ 90 ຫຼຽນເນາະ ລອງຊື້ອີກໄມ້ໜຶ່ງເນາະ. ຖ້າວ່າມັນເປັນແທ່ງທຽນສະຫຼັບມາແລ້ວທຸກຄົນເນາະ ມັນເປັນແທ່ງທຽນສະຫຼັບມາຫຼາຍໄມ້ແລ້ວນີ້ ສະແດງວ່າເຮົາສວນເນາະ ເຮົາສວນແທ່ງທຽນສະຫຼັບມັນເນາະ ແຕ່ບໍ່ຄິດວ່າມັນຊິສະຫຼັບມາຫຼາຍຂະໜາດນີ້ເນາະ ເພາະປົກກະຕິມັນສະຫຼັບມາພຽງແຕ່ສາມໄມ້ເນາະ. ເຫັນບໍ່? ໜຶ່ງ ສອງ ສາມ ແຕ່ວ່າໂຕນີ້ມາຮອດສີ່ ບໍ່ວ່າໂຕນີ້ຊິມາຮອດຫ້າອີກເນາະ. ຖ້າອໍເດີນີ້ສະຫຼັບນີ້ ເຮົາຕ້ອງລໍຈັງຫວະດີໆເດ້ເນາະ. ອ້າຍ ທຸກຄົນເນາະ ໂອ້ ພາດໄປສີ່ໄມ້ເນາະ ປາດໂທ້ ໂທ້ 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 ຕາມຊື້ຢ່າງດຽວ ລົງມາແດງຢ່າງດຽວບາດນີ້ທຸກຄົນເນາະ. ໂອ້ຍ ມັກສີຂຽວບໍ່? ມັກສີຂຽວເນາະ ຕາມຊື້ຢ່າງດຽວ ມັນລົງແດງບາດນີ້. ເອົ້າ ທຸກຄົນເນາະ ມັນເປັນແນວໂນ້ມຂາຂຶ້ນຢູ່ ເຮົາບໍ່ໄດ້ສວນເທຣນເນາະ ແຕ່ວ່າມັນສະຫຼັບ ມັນເປັນແທ່ງທຽນສະຫຼັບເນາະ ມັນບໍ່ລົງມາສອງແດງຈັກເທື່ອເລີຍເນາະ ຄືທີ່ຂ້ອຍວ່າເນາະ. ຈັ່ງໃດທຸກຄົນ ອິນເຕີເນັດຄືຊ້າແທ້. ອີກໄມ້ໜຶ່ງມາເນາະ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງ ດຽວລໍຖ້າແປັບໜຶ່ງ. ຈັ່ງໃດອິນເຕີເນັດຄືຊ້າແທ້? ໄຫວບໍ່ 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 ໄຫວບໍ່ທຸກຄົນ? ອ້າວ ນິ່ງກິບເລີຍ ບໍ່ວ່າອິນເຕີເນັດຂອງຂ້ອຍຫຼຸດ. ເຫັນບໍ່ທຸກຄົນ ເຫັນກຣາຟບໍ່? ອ້າຍ ມັນຕື້ນສຽງອາຈານບໍ່ຈັກ. ຍັນແມ່ນຢູ່ທຸກຄົນເນາະ ໂອ້ ຍັນແມ່ນຢູ່ເດີ. ມາຮອດຫ້າແລ້ວອາຈານ ໂອ້ ມາ ທຸກຄົນເນາະ ຄູນເງິນຮອດໄມ້ທີຫ້າເດີບາດນີ້ເດີ. ເອົາແຫຼະ ເອົາໄປເອົາມາແລ້ວ ເລີ່ມທະແມ່ງທະແມ່ງລະ ເລີ່ມມີກິ່ນແລ້ວເນາະ. ເຫັນບໍ່ທຸກຄົນເນາະ ອໍເດີນີ້ມັນຂຶ້ນຂຽວເນາະ ມັນຂຶ້ນຂຽວອໍເດີນີ້ເນາະ ມັນຂຶ້ນຂຽວອໍເດີນີ້ ແຕ່ວ່າເຮົາຈະຜ່ານກ່ອນເນາະ. ມາ ອໍເດີຕໍ່ໄປ ເປັນໄມ້ທີຫ້າທຸກຄົນເນາະ. ຖ້າວ່າບໍ່ວິນນີ້ ໂອ້ ເຮົາບໍ່ໝານແລ້ວມື້ນີ້ເນາະ. ມາ ອໍເດີນີ້ຕ້ອງໄປຢູ່ທີ່ 10 20 ໂຕນີ້ໄປ 44 ເນາະ ກໍເລີຍໄປ 90 ອໍເດີນີ້ 180 ມາ ທຸກຄົນເນາະ ເອີ້ນໄດ້ວ່າເປັນອໍເດີຕັດສິນເລີຍໃນຮອບມື້ນີ້ວ່າເຮົາຊິໄປຕໍ່ ຫຼືວ່າພໍສ່ຳນີ້ເນາະ ເວລາກະຍັງເຫຼືອອີກ 4 ນາທີເນາະ. ວ້າຍ ຈາກທີ່ມີກຳໄລງາມໆເລີຍ ບັດສຸດທ້າຍເນາະທຸກຄົນເນາະ ເປັນແນວໂນ້ມຂາຂຶ້ນຢູ່ດີໆ ແຕ່ວ່າມາເປັນແທ່ງຈະສະຫຼັບເນາະ. ບໍ່ເປັນຫຍັງ ເພາະວ່າເຮົາຕາມຊື້ມາຊ່ວງນີ້ແລ້ວ ຊິມາຕາມຊື້ອີກຊ່ວງນີ້ມັນກະອັນຕະລາຍທຸກຄົນເນາະ ເລີ່ມມີແຮງຂາຍເຂົ້າມາແລ້ວເນາະ. ອ້າວ ຈັ່ງໃດເນາະ ອິນເຕີເນັດ ເນັດຈະຊ້າແຮງ. ແມ່ນໆໆ ດຽວຖ້າແປັບໜຶ່ງເດີທຸກຄົນເດີເນາະ ດຽວຖ້າແປັບໜຶ່ງ. ຊ້າແຮງອີ່ຫຼີເນາະ. ເຫັນຢູ່. ໂອເຄ ໂອເຄແລ້ວເນາະ ມາ ເອີ້ນໄດ້ວ່າເປັນອໍເດີຕັດສິນເນາະ. ມາ ດຽວເຮົາມາເບິ່ງນຳກັນເດີ. ໂອ້ ເສຍດາຍອໍເດີນີ້ທຸກຄົນເນາະ ເປັນອໍເດີໜຶ່ງທີ່ໝັ້ນໃຈເດີ ໃນການຕາມຂາຍເນາະ ເຫັນບໍ່ ເຫັນບໍ່ທຸກຄົນເນາະ ເສັ້ນໂຕນີ້ເລີ່ມຕັດລົງມາແລ້ວ. MACD ເລີ່ມຕັດແລ້ວທຸກຄົນເນາະ. ມາ ອໍເດີນີ້ທຸກຄົນເນາະ ຖ້າວ່າບໍ່ວິນນີ້ ສະແດງວ່າຂ້ອຍນີ້ເນາະ. ມາ 180 ອໍເດີນີ້ທຸກຄົນເນາະ ຕາມຂາຍເດີ ຕາມຂາຍເດີ ຕາມຂາຍ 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 ຕາມຂາຍ. ມາ ເປັນອໍເດີຕັດສິນເລີຍເນາະ ວ່າເຮົາຈະໄດ້ກຳໄລບໍ່ຮອບນີ້ ຫຼືວ່າເຮົາຈະຂາດທຶນ. ເປັນອໍເດີຄູນເງິນ ອໍເດີທີ 5 ທຸກຄົນເນາະ. ມາ ສຳລັບເດືອນນີ້ເນາະ ໃນການເປີດມີດຕິງຂອງຂ້ອຍນີ້ ເກືອບວ່າມີກຳໄລທຸກຮອບທຸກຄົນເນາະ ຂ້ອຍກໍມີກຳໄລເກືອບທຸກມື້ເນາະ ບໍ່ວ່າມື້ສຸດທ້າຍເນາະ ຊິມາຂາດທຶນໃນຮອບນີ້ບໍ່ເອົາເນາະ. ຖ້າຂາດທຶນນີ້ກໍຕ້ອງໄດ້ອາໄສໃນການແກ້ມືແລ້ວທຸກຄົນເນາະ. ຈັ່ງໃດລູກ ຄືນິ່ງແທ້? ຈັ່ງໃດ? ໂອ້ ທຸກຄົນເນາະ ບໍ່ລົງເນາະ ຕາມສະເຕັບ ພາດຫ້າໄມ້. ໂອ້ຍ ທຸກຄົນເນາະ ຈັ່ງຊີ້ແຫຼະ ຢູ່ກັບກາບເຫິງເນາະ. ໂອ້ ບໍ່ລົງມາເລີຍທຸກຄົນເນາະ. ໂອ້ ຈຸດນີ້ຕາມຂາຍ ຕາມຊື້ຢ່າງດຽວທຸກຄົນເນາະ ມາຂາຍໄມ້ສຸດທ້າຍບໍ່ວິນ. ໂອເຄ ທຸກຄົນເນາະ ບໍ່ໄຫວຮອບນີ້ ໂອ້ຍ ພັກກ່ອນ ຈາກຊິໄດ້ຫ້າໄມ້ຕິດ ເຫັນບໍ່ ອັດຕາຊະນະບັກສູງໆ ໄມ້ສຸດທ້າຍກໍ ໂອ້ ບໍ່ວິນ. ໂອ້ຍ ໂລບຫຼາຍກຳໄລຫາຍທຸກຄົນເນາະ ມື້ນີ້ ໂອ້ໂຫ ຕິດລົບໄປ 61 ແລ້ວ ຕ້ອງໄດ້ແກ້ຮອບເດິກທຸກຄົນເນາະ. ໂອ້ ບໍ່ໄຫວ ຂາດທຶນ. ໂອ້ ເສຍດາຍທຸກຄົນເນາະ ຂາດທຶນໄປ 270 ເນາະ ຕົ້ນທຶນ 400 ໂອ້ໂຫ ພາດຫ້າໄມ້. ທຸກຄົນເນາະ ບໍ່ໜ້າເລີຍ ກຳໄລ 10% ນີ້ຮອດແລ້ວເນາະ ຍັງອີກໄມ້ໜຶ່ງ ອີກໄມ້ສຸດທ້າຍເນາະ ບໍ່ໄດ້ທຸກຄົນເນາະ ບໍ່ເປັນໄປຕາມແຜນ. ໂອ້ຍ ອໍເດີນີ້ມັນຄືບໍ່ລົງມາວະ. ຈັ່ງໃດທຸກຄົນ ສຸດທ້າຍເອົາໄປເອົາມາ ໂອ້ໂຫ ລຽບຮ້ອຍເນາະ ຂາດທຶນໄປ 64 ຫຼຽນ. ໂອ້ຍ ອຸກອັ່ງ. ມາ ທຸກຄົນເນາະ ຂ້ອຍຂໍໄປແກ້ມືໃໝ່ເນາະ. ເວລາພໍດີເບີດ. ມື້ນີ້ນີ້ຊິມີກຳໄລຢູ່ບໍ່ເດ້ ມື້ສຸດທ້າຍຂອງເດືອນເນາະ. ທີ່ຈິງເຮົາມີກຳໄລມາຫຼາຍແລ້ວທຸກຄົນເນາະ ແຕ່ວ່າເຮົາບໍ່ພັກເນາະ ໄປຕໍ່ ຊິໄດ້ຫ້າໄມ້ຕິດກໍບໍ່ໄດ້ ບັດສຸດທ້າຍມາພາດຫ້າໄມ້ເນາະ. ເສຍດາຍທຸກຄົນເນາະ. ກາບມັນຄ່ອນຂ້າງທີ່ຈະນິ່ງເນາະ ຊ່ວງນີ້ ສະວິງແຮງ ແຕ່ວ່າມັນຢາກນິ່ງລະນິ່ງເນາະ ແຕ່ວ່າມັນຈະອອກເປັນໄຊເວຫຼາຍກວ່າເນາະ ເປັນແທ່ງທຽນສະຫຼັບເນາະ. ແຕ່ວ່າເຮົາຕາມ ເຫັນບໍ່ ເຮົາເບິ່ງຕາມແນວໂນ້ມ ຕາມ MACD ເຮົາປ່ຽນຕະຫຼາດ. ໂອເຄ ກະຖືວ່າເປັນການທົດລອງເບິ່ງເນາະ ກາບໃໝ່ ຫຼຽນໃໝ່ເນາະ ເປັນຈັ່ງໃດເນາະ. ແຕ່ເບິ່ງແລ້ວກະໜ້າຈະໂຫດຢູ່ທຸກຄົນເນາະ. ໂອເຄ ທຸກຄົນເນາະ ຖືວ່າເອົາເປັນບົດຮ່ຳບົດຮຽນທຸກຄົນເນາະ ມາເບິ່ງນຳກັນເດີ ວ່າມື້ນີ້ຂ້ອຍຈະສາມາດກັບມາບວກໄດ້ບໍ່ເນາະ. ມື້ນີ້ຂາດທຶນໄປໜ້ອຍດຽວເນາະ 61 ຫຼຽນເທົ່ານັ້ນເນາະ 61 ຫຼຽນ ເຫັນບໍ່ ພາດໄປຫ້າໄມ້ເນາະ. ທີ່ຈິງກະກ່ອນໜ້າຫັ້ນກະວິນ ວິນ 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 ດຽວຄ່ອຍໄປແກ້ພອດກ່ອນເນາະ ເປັນໄມ້ທີຫົກ ທີເຈັດ ທີແປດ ມາເບິ່ງນຳກັນເນາະ. ກະນີ້ແຫຼະທຸກຄົນເນາະ ຖ້າວ່າເຮົາເທຣດໄປຫຼາຍແລ້ວ ມັກທີ່ຈະຂາດທຶນເນາະ. ຖ້າວ່າເຮົາພັກຕັ້ງແຕ່ 10% ທຳອິດນີ້ ກຳໄລງາມໆເນາະ. ຖ້າເທຣດເຫິງແລ້ວມັນຊິມັກທີ່ຈະຂາດທຶນເນາະທຸກຄົນເນາະ. ກາບມັນກະຜ່ານໄປຫຼາຍຊ່ວງ ເທັກນິກໂຕເກົ່າທີ່ໃຊ້ໄດ້ຜົນແລ້ວກະເລີ່ມເນາະ ເລີ່ມທີ່ຈະບໍ່ໄດ້ໃຊ້ໄດ້ຜົນເນາະ. ໂອເຄ ທຸກຄົນເນາະ ທ້າຍເດືອນແລ້ວເນາະ ກະບໍ່ວ່າເຮົາຈະໄດ້ໜ້ອຍໄດ້ຫຼາຍເນາະ ຢ່າງໜ້ອຍເຮົາກະມີກຳໄລ. ເດືອນຕໍ່ໄປນີ້ຢາກໃຫ້ທຸກຄົນວາງແຜນເນາະ ຕັ້ງເປົ້າໝາຍໃຫ້ກັບຕົນເອງຊັດເຈນ ວ່າເຮົາເສຍເທົ່າໃດເຮົາຈັ່ງຊິພັກ ໄດ້ເທົ່າໃດເຮົາຈັ່ງຊິພັກເນາະ. ເຮົາຊິເທຣດໄປເລື້ອຍໆບໍ່ໄດ້ເດ້ທຸກຄົນເນາະ ເຫັນບໍ່? ຄືມື້ນີ້ຂ້ອຍເທຣດໄປຫຼາຍເຕີບເນາະ ເທຣດໄປຫຼາຍເຕີບແຫຼະ. ທຸກຄົນເບິ່ງອໍເດີທີ່ອອກເນາະ ໜຶ່ງ ສອງ ວິນເນາະ ພາດໄປສອງ ແລ້ວກໍວິນມາສາມ ພາດໜຶ່ງ ກໍວິນມາສາມ ເຫັນບໍ່? ເບິ່ງຕົວນີ້ ພາດໜຶ່ງວິນມາສາມ ແລ້ວກໍພາດລັວໆເລີຍບາດນັ້ນ ເຫັນບໍ່ເນາະ? ເສຍດາຍ ເສຍດາຍ. ຖືວ່າເປັນບົດຮຽນໃຫ້ກັບທຸກຄົນເນາະ. ໂອເຄ ມາທຸກຄົນເນາະ ດຽວມາເບິ່ງນຳກັນ. ຊ່ວງນີ້ກໍອິນເຕີເນັດກໍ ໂອ້ ຊ້າແດ່ເນາະ ອິນເຕີເນັດຊ້າແດ່. ໄປຕໍ່ແດ່ອາຈານ ຄາໃຈວ່າຊັ້ນ ພັກກ່ອນອາຈານ. ໂອເຄ ພັກກ່ອນທຸກຄົນເນາະ ດຽວຂ້ອຍຈະໄປເທຣດເກັບກຳໄລຄົນດຽວເນາະ ແກ້ພອດກັບຄືນມາ. ແຕ່ວ່າລົບຊ່ຳນີ້ ໂອເຄເນາະ ຂ້ອຍຄິດວ່າມີໂອກາດທີ່ຈະແກ້ຄືນມາໄດ້ເນາະ. ຖ້າວ່າບໍ່ໄດ້ເຮົາກໍພັກເນາະ ບໍ່ເປັນຫຍັງ. ເຮົາໄດ້ກຳໄລມາເນາະ ໝົດເດືອນໜຶ່ງເຮົາເທຣດມາບວກ ບວກ ບວກ ມາລົບມື້ດຽວ ເຮົາຊິເອົາໃຫ້ມັນບວກຢ່າງດຽວ ບາງເທື່ອອາດຈະຕິດລົບໄປຕື່ມບໍ່ໄດ້ເນາະ. ທາງນັ້ນເຮົາກໍຕ້ອງຮູ້ຈັກພັກເນາະ ມີເປົ້າໄດ້ເປົ້າເສຍໃຫ້ມັນຊັດເຈນເດີທຸກຄົນເດີເນາະ. ໂອເຄ ການເທຣດມັນກໍມີໄດ້ມີເສຍຊີ້ແຫຼະທຸກຄົນເນາະ ບໍ່ໝາຍຄວາມວ່າເຮົາເທຣດແລ້ວຊິໄດ້ຕະຫຼອດ ມັນບໍ່ແມ່ນເນາະ. ຖ້າວ່າພັກ ເສຍເຮົາກໍພັກກ່ອນເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີ ຕັ້ງໃຈສຶກສາເນາະ. ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ເອົາໄວ້ເປັນມື້ອື່ນເນາະ ວັນທີ 1 ແລະ ວັນທີ 2 ທີ 3 ເນາະ ດຽວຂ້ອຍຈະແຈ້ງລົງໄປວ່າຈະເປີດມີດຕິ້ງເທຣດຮອບຈັກໂມງເນາະ ເຂົ້າມາຮ່ວມສຶກສານຳກັນເນາະ. ມື້ນີ້ເທຣດໄປຫຼາຍໂພດເນາະ ເອົາໄປເອົາມາລະຈົນພາດຮອດຫ້າໄມ້ເນາະ ເທຣດໄປຫຼາຍເກີນທຸກຄົນເນາະ ກາບມັນກະເລີ່ມນິ່ງໂພດ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ເຂົ້າມາຮ່ວມສຶກສາຮຽນຮູ້ນຳກັນ. ໂອເຄ ເອົາ ບາຍບາຍເດີທຸກຄົນເດີ ບາຍບາຍ ເຈີກັນໃໝ່ຮອບຕໍ່ໄປ.